ສະບາຍດີ. ໂອ້ ກຳລັງເກືອໄກ່ເນາະ ກຳລັງເກືອໄກ່ນະ. ນະ ຍັງຮຽນຢູ່ບໍ່ ຫຼືຈົບແລ້ວ? ຍັງຮຽນ ມ.6. ອໍ ຮຽນ ມ.6. ເອົ້າ ງາມແນ່ນອນ. ຢ່າວ່າໄດ້ວ່າແຕ່ງໂຕລົງໄປອັນໂມ້ບຸນແລ້ວ ລະໄປຂາຍເຄື່ອງເລີຍ? ບໍ່ແລ້ວ ບໍ່ແລ້ວເນາະ ກັບມາກ່ອນ ກັບມາ. ສະຫວັນນະເຂດ ມຂ. ມຂ ເມຍເຂົາ ເມຍເຂົາ ມຂ. ມຊ. ມຂ ຢູ່ໄທກໍມີໄດ໋. ມີ ຮູ້ເມຍເຊົາບໍ່? ຮະ? ມຊ ເມຍເຊົາ. ມຊ ກັບມະຫາໄລຊຽງໃໝ່ ມຂ ກັບມະຫາໄລ. ທັກທາຍສະບາຍດີໃນຊ່ວງຍາມແລງພີ່ນ້ອງ, ມື້ນີ້ຍັງຢູ່ທີ່ບ້ານນາຕານ. ດຽວເຮົາຊິເຂົ້າໄປເບິ່ງພາບບັນຍາກາດວິຖີຊີວິດຢູ່ບ້ານນາຕານກັນ. ມື້ນີ້ບ້ານນາຕານມີງານແມ່ນບໍ່? ມີງານ ບ້ານນາຕານມີງານບຸນ. ເຮົາຊິໄປເບິ່ງ ເລາະເບິ່ງສາວໆ ກ່ອນໄປງານບຸນ ເຂົາເຈົ້າກະກຽມກັນຈັ່ງໃດເນາະ ເຈົ້າຊິໄປຫຼືບໍ່ໄປ? ໄປ ດຽວເຮົາເຂົ້າໄປຍັງບ້ານນາຕານ. ຫຼັງຈາກອອກມາຈາກນາຕານກອງລໍເນາະ ນາຕານຣີສອດພີ່ນ້ອງ ເຮົາມາແວະມາທ່ຽວ ມາພັກມາຊົມເນາະ ຖືວ່າບັນຍາກາດສຸດຍອດ ສຸດຍອດອີ່ຫຼີ. ດຽວເຮົາເດີນທາງເຂົ້າໄປຍັງບ້ານນາຕານກັນ. ວັນນີ້ກໍໄປກັບນ້ອງຊາຍ ກອງໄສ ສອງມືນົບມາ ສະບາຍດີ. ນົບຍັງເຊັດ. ໂອ້ ເຮີ້ຍ ເຮີ້ຍ ໄປແລ້ວ ໂອ້ ໄປແລ້ວ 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 ໂອ້ຍ ໂອ້ຍ ໄປ ໄລ່ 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 ເຮັດຄືໝູໝ່ອງນີ້ເພິ່ນໄປ. ທີມງານເຮົາມາຮອດເຮືອນອ້າຍໜຸ່ມ ກອງໄສ. ໂອ້ ມີສຽງຕູ້ສຽງເທບຄັກແທ້. ຢູ່ບໍ່? ຮະ? ອ້າຍ ອຶບ ອຶບ ໂອ້ ແມ່ນຫຍັງອັນນີ້ ເອົາມາລັດໜ້າລັດຕາເລີຍ. ໂອ້ຍ ໂອ້ຍ ຜູ້ສາວ ຜູ້ສາວເອີຍ ນ້ອງນອນຫຼັບແລ້ວບໍ່ນາ ໄດ້ຍິນຢູ່ບໍ່? ດຽວຮ້ອງເພງກ່ອນ. ຜູ້ສາວເອີຍ ນ້ອງນອນຫຼັບແລ້ວບໍ່ນາ? ອ້າຍມາທ່ຽວ ສຳບາຍດີ. ນ້ອງວິວາ ນ້ອງໄປຢູ່ໃສມາ? ໄປຢູ່ທ່າແຂກ ຢູ່ຮ້ານປູເຊິນບໍ່? ວ່າຊິໄປຫາເດ້ ຢູ່ຮ້ານປູເຊິນ ແຕ່ວ່າບໍ່ໄດ້ໄປ. ນັ່ງລົງ ນັ່ງລົງ ນັ່ງເລົ່າ. ກຽມເຮັດຫຍັງນີ້ນ້ອງ? ກຽມເຮັດຫຍັງນີ້? ແອ ບໍ່ແອ ກຽມເຮັດຫຍັງ? ເລົ່າໄມ້. ເຮີ້ຍ ມື້ແລງໄປບໍ່? ໄປບໍ່? ໄປເຕັ້ນຮ້ານ ໄປບໍ່? ນ້ອງວິວາຄົນສວຍ ໄປເຕັ້ນຮ້ານເນາະ ມື້ແລງເນາະ. ມື້ຄືນນີ້ໄປບໍ່ພຸ້ນເນາະ? ບໍ່ໄດ້ໄປ. ມາໄດ້ຈັກມື້ ຈັກເດືອນ ຈັກວັນລະ? ສອງມື້ນີ້. ມາແຕ່ທ່າແຂກຫັ້ນໃດ? ອໍ ມາວານນີ້ນະ. ໂອ້ ໄດ້ເຂົ້າໂຮງຮຽນແລ້ວບໍ່? ຍັງ. ຍັງຫວາ? ບໍ່ທັນໄດ້ໄປຈົດຊື່ຫວາ? ຈົດແລ້ວບໍ່? ຍັງ. ຮະ? ຍັງ. ຊິໄປບໍ່ໂຮງຮຽນ? ໄປ. ໄປ. ມີແລ້ວບໍ່ເສື້ອຂາວ? ຮະ? ມີແລ້ວບໍ່ເສື້ອຂາວ? ຍັງ. ຍັງບໍ່? ໂອ້ຍ ອ້າຍເອີຍ ຊື້ໃຫ້ນ້ອງແດ່. ເສື້ອຂາວກໍບໍ່ມີ ສິ້ນກໍບໍ່ມີ ເກີບຂາວກໍບໍ່ມີເນາະ. ກໍບໍ່ຄິດວ່າຊິໄດ້ມາເຈີນ້ອງວິວາໄດ໋ນີ້. ອ້າຍມາວຽກບໍ່? ຕັ້ງມາຫາເຈົ້ານີ້ແຫຼະ. ໂອ້ ແທ້. ຕັ້ງໃຈວ່າ ໂອ້ ຢາກໄປຫານ້ອງວິວາອີກຄັ້ງໜຶ່ງ ເພາະວ່າເຄີຍມາຕັ້ງແຕ່ຕອນໃດວະ ຕອນເຮົາ ລ່າສຸດກໍຄືຕອນຫຍັງ ເກັບຢາບໍ່ຫື? ແມ່ນບໍ່? ຕອນເກັບຢາ. ອັນນີ້ເຫຼົ້າເຮັດຫຍັງນີ້? ເຫຼົ້າ ໄປຈ້ຳຢາເດ້. ອໍ ໄປຈ້ຳຢາ. ເຫຼົ້າໄມ້ຈ້ຳຢາ. ໜຶ້ງເຂົ້າແລ້ວບໍ່? ບໍ່ໄດ້ໜຶ້ງຊ້ຳ. ແມ່ໜຶ້ງລະ. ຕື່ນນອນ. ຫື ຢ່າປາກ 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 ຢ່າປາກ. ໂອ້ ຄັນຫາກະຕື່ນກໍຍັງງາມປານນີ້. ຜູ້ໃດຈື່ນ້ອງວິວາແດ່ພີ່ນ້ອງ? ຕອນນັ້ນນ້ອງເຄີຍໄປອີ່ຫຍັງເນາະ ເກືອໝູເນາະ ເກືອໝູ ຫົດຜັກເນາະ. ໜ້າຮັກຫຼາຍພີ່ນ້ອງ ໜ້າຮັກຫຼາຍ. ມື້ນີ້ກໍມາເຈີ ຖ້າເບິ່ງມື້ແລງເພິ່ນຊິໄປເຕັ້ນບໍ່? ນາກາຍ. ນາກາຍ. ອໍ ຂາຍ ອໍ ໄປຊ່ອຍເພິ່ນຂາຍເບຍ. ແມ່ນໃຜ? ວົງດົນຕີໃຜ? ວົງດົນຕີຂອງ ອ້າຍນ້ອງ. ວົງດົນຕີສາມອ້າຍນ້ອງ. ໂອ້ ລວມທັງອ້າຍກໍຊິເປັນສີ່ອ້າຍນ້ອງເນາະ. ຢາກມີພູດນຳເພິ່ນເດ້. ຊິເອົາພູດໜຶ່ງແຫຼະ ຂ້ອຍກໍໄດ້. ນີ້ຄືນ້ອງວິວາພີ່ນ້ອງ. ປີນີ້ ມ.ໃດລະກໍ? ມ.6 ມ.6. ໂອ້ ຍັງອີກປີໜຶ່ງ ປີໜ້າ ມ.7. ປີຮືກໍຊິໄປຮຽນຕໍ່ເນາະ ຄັນມີຜູ້ສົ່ງເນາະ. ເອົ້າ ຜູ້ໃດຊິສົ່ງ? ອັນນີ້ຫຼານບ່າວກອງໄຊເດ້ພີ່ນ້ອງ. ໂອ້ ອັນນີ້ແມ່ນຫຍັງນີ້? ວິວາເອົາມາເບິ່ງດູ ວິວາເອົາມາເບິ່ງດູ ວິວາເອົາມາເບິ່ງດູລະ. ອັນນັ້ນຫະ ເພິ່ນເອີ້ນຫຍັງ? ຕົ້ນຫວາ? ແມ່ນ. ໂອ້ ຕົ້ນແບບໃໝ່ ເອົາມາຣີວິວແດ່. ດຽວໃຫ້ນ້ອງສາວເອົາມາຣີວິວໃຫ້ເບິ່ງເດີພີ່ນ້ອງເດີ. ນີ້ເຮັດເອງເລີຍແມ່ນບໍ່? ແມ່ເຮັດເອງເລີຍແມ່ນບໍ່? ພໍ່. ໂອ້ ອັນນີ້ເອົາໃສ່ຫຍັງແດ່ນີ້? ໃສ່ເຂົ້າຕົ້ມເຂົ້າໜົມ. ໂອ້ ໃສ່ເຂົ້າຕົ້ມເຂົ້າໜົມ. ໂອ້ ອັນນີ້ຄືອໍຣິຈິນໍດັ້ງເດີມເລີຍໄດ໋ນີ້. ຕົ້ນນີ້ຕົ້ນດັ້ງເດີມເດີພີ່ນ້ອງເອີຍ. ໂອ້ ບໍ່ມີເນາະ ອັນເພິ່ນເຮັດອັນເປັນຕົ້ນໃໝ່ໆ ບໍ່ມີເນາະ. ກໍມີຢູ່ເນາະ ແຕ່ວ່າເຮົາເລືອກທີ່ຈະເຮັດແບບຊີ້ ຈັ່ງໄດ້ໃສ່ເຂົ້າຕົ້ມເຂົ້າໜົມ. ເອົາ ນີ້ຄືນ້ອງວິວາ ງາມແນ່ນອນ. ຢ່າວ່າໄດ້ວ່າແຕ່ງໂຕລົງໄປອັນໂມ້ບຸນແລ້ວ ລະໄປຂາຍເຄື່ອງເລີຍ? ບໍ່ແລ້ວ. ບໍ່ແລ້ວເນາະ ກັບມາກ່ອນ ກັບມາກ່ອນແລ້ວຈັ່ງລົງ. ປະມານຈັກໂມງຈັ່ງຊິລົງ? 8 ໂມງແລງພຸ້ນນະ ກິນເຂົ້າແລງພຸ້ນນະ. ດຽວລໍເບິ່ງວ່ານ້ອງວິວາຈະເອົາຕົ້ນລົງ ເອົາລົງເທເນີ ເອົາລົງເທເນີ. ດຽວຊິມາຖືຊອຍ ເອົາແລ້ວຊິຖື ມີສາມອັນ. ມີສາມອັນ ຖືຄົນດຽວເລີຍ. ໂອເຄ ອ້າຍຖືຊອຍອັນໜຶ່ງເນາະ. ຈັກໂມງຈັ່ງຊິເອົາເຂົ້າຕົ້ມເອົາຫຍັງໃສ່ ມື້ຕອນຊິລົງພຸ້ນບໍ? 7 ໂມງເນາະ. ອ້າຍຊິເບິ່ງໂມງ ອ້າຍຊິມາເດີ ມາເບິ່ງຕອນເອົາເສີເດີ. ອັນນີ້ແມ່ເນາະ ເບິ່ງດູ ເຮັດຫຍັງອັນນີ້ຫາ? ດຽວມາເບິ່ງທາງນີ້ກ່ອນ. ເຂັນຫວາ? ເຂັນຝ້າຍຫວາ? ຄືບໍ່ນຸ່ງຊະ? ດຽວເບິ່ງ ເບິ່ງອັນນີ້ກ່ອນ. ບໍ່ຖ່າຍເຈົ້າດອກ ຊິເບິ່ງອັນນີ້. ເຮັດຫຍັງອັນນີ້? ຄົນໄທແພນໄດ້ແພຂາຍນີ້. ໂອ້ ອັນນີ້ໄດ໋ ໃຫ້ວິວາເດີ ມາເຂັນຝ້າຍນີ້. ໂອ້ຍ ວິວາເຂັນຝ້າຍນີ້ຄັກເລີຍ. ເຂັນ ໄປພີ່ນ້ອງ ດຽວເຮົາຍ່າງລົງໄປເບິ່ງຢູ່ວັດຈັກໜ້ອຍໜຶ່ງເນາະ. EP ນີ້ກໍຊິເລາະເບິ່ງບຸນເບິ່ງທານ ເບິ່ງໝູ່ບ້ານຈັກເລັກຈັກນ້ອຍພີ່ນ້ອງເອີຍ. ວິຖີຊີວິດຂອງເພິ່ນກໍຢູ່ແບບທຳມະຊາດເນາະ. ອາຊີບຫຼັກໆກໍແມ່ນເຮັດນາ ນອກຈາກເຮັດນາແລ້ວກໍຈະມີລ້ຽງສັດເນາະ ລ້ຽງສັດນຳ ປູກຝັງລ້ຽງສັດ ແລ້ວກໍຕ່ຳຫູກຢູ່ຈຸດນີ້ຫະ. ດຽວເຮົາຍ່າງລົງວັດເບິ່ງເນາະ. ລົງເຮັດບຸນບໍ່ມື້ນີ້? ມື້ແລງເອົາຕົ້ນລົງເນາະ. ບຸນຫໍ່ເຂົ້ານີ້ເນາະ ກຳລັງແຫ່ບໍ່ນີ້? ອໍ ມາເບິ່ງຕອນເພິ່ນແຫ່ກອງບຸນພີ່ນ້ອງ. ນໄປນຳເນາະ. ອັນນີ້ຄືແຫ່ກອງບຸນເນາະພີ່ນ້ອງເນາະ ແຫ່ກອງບຸນແມ່ນບໍ່? ແຫ່ກອງບຸນ. ໂອ້ ມາແຫ່ຫຼາຍຂະໜາດ ໄດ້ບຸນຫຼາຍໆເດີ ໄດ້ບຸນຫຼາຍໆເດີ. ໂອ້ ສາວລາວເຮົາກະຖືວ່າງົດງາມອີ່ຫຼີພີ່ນ້ອງເອີຍ ນຸ່ງຜ້າສິ້ນມາເຮັດບຸນເຮັດທານລົງວັດເນາະ ແຫ່ກອງບຸນ. ນີ້ຄືແຫ່ກອງບຸນນີ້ກະໜ້າຈະແຫ່ສາມລອບ. ໄດ້ຈັກລອບແລ້ວນ້ອງ? ຈັກລອບແລ້ວນີ້? ສາມລອບ. ສາມລອບນີ້ບໍ? ອໍ ໂອ້ ເບິ່ງເດັກນ້ອຍ ໂອ້ ໜ້າຮັກເລີຍ. ຖ່າຍໃຫ້ບໍ່? ຖ່າຍໃຫ້ບໍ່? ຕ້ອງການ ຕ້ອງການ ຕ້ອງການ. ສາມ ສອງ ໜຶ່ງ. ໃຫ້ ຍັງໄມ່ເຫັນອັນນີ້. ສາມ ສາມ ສອງ ໜຶ່ງ ໜຶ່ງ ສອງ. ເອົາ ອ້າຍ ຢ່າມາປານໜຶ່ງ. ແມ່ນ ແມ່ນ ແມ່ນ. ໜຶ່ງ ສອງ ສາມ. ໂອເຄ ໄດ້ລະ ໄດ້ລະ ໄດ້ລະ. ມື້ແລງ ມື້ແລງຊິມາບໍ່? ມາ. ເອີ ບໍ່ມາ. ບໍ່ເອົາ ບໍ່ເອົານັ້ນບໍ່? ບໍ່ເອົາອີ່ຫຍັງກໍ ຕົ້ນ ບໍ່ ຕົ້ນລົງມາບໍ່? ເອົາມາເນາະ. ມື້ແລງງານຫຍັງ ອັນນີ້ເຮົາຖາມເດີ ງານຫຍັງອັນນີ້? ພ້ອມກັນກັບນ້ອງວີວາແມ່ນບໍ່? ໂດຍ. ເອີ ນ້ອງນະມາເກືອໄກ່ ເກືອໄກ່ ຫຼືເອົາມາໃຫ້ແມ່ຊື່ໆ? ເອົາມາໃຫ້ແມ່. ລົງວັດບໍ່ມື້ແລງ? ໂດຍ. ມື້ຄືນນີ້ໄດ້ຍິນເຂົາເຈົ້າວ່າ ໄປບໍ່? ໄປ. ໄປແມ່ນບໍ່? ເຕັ້ນຂະໜາດເຂົາເຈົ້າວ່າ. ໂອ້ ຄັນບໍ່ຕຽງໄປນີ້ເສັດແທ້ໆ ໄດ້ອອກຂ່າວແທ້ໆ ພີ່ນ້ອງ ໜ້າໜຶ່ງແທ້ໆ. ເຕັ້ນທ່າໃດເປັນແດ່? ເຕັ້ນກ່ອນບັດໜຶ່ງ ເຕັ້ນກ່ອນບັດໜຶ່ງ. ໂອ້ຍ ໂອ້ ສາມສາວເລີຍບັດນີ້ພີ່ນ້ອງ ສາມສາວ. ຊວນດຽວໄປເນາະ ມື້ແລງເນາະ. ດຽວບໍ່ຕຽງກໍຊິລົງມາ ລົງມາຄືກັນນີ້ ຜູ້ສາວສາມຄົນເລີຍ. ໂອ້ ມາດູ ປະຊັນຄວາມສວຍກັນເບິ່ງດູ ປະຊັນຄວາມສວຍກັນເບິ່ງດູ ນ້ອງນະ ປະຊັນຄວາມສວຍກັນດູ. ເຮືອນເພິ່ນ ເຮືອນນ້ອງນະ ເຮືອນນ້ອງນະ ນ້ອງນະສາວໜ້າຕານ. ເອົາ ເອົາແມ່ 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 ຈັກບາດແມ່ ເອົາແມ່. ເຢີ ເອີ ເອີ ເອີ. ກັບເດັກໆ. ລືມຖ່າຍ. ບໍ່ຕຽງເນາະ ສ່ຽວ ສ່ຽວບໍ່ຕຽງ. ດຽວຈັ່ງໃດກໍມື້ແລງ ມື້ແລງເຈີກັນຢູ່ນີ້ແຫຼະ ລຳວົງນີ້ແຫຼະ ຕຶ້ມໆ. ເອົາເນາະ ມື້ແລງເນາະ ໄປ. ສຸດຍອດ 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 ພີ່ນ້ອງ. ມື້ແລງ ມື້ແລງເຈີກັນ ເຈີກັນແນ່ນອນ ມື້ແລງ ພີ່ນ້ອງ. ເປັດຫຼາຍຢູ່ບໍ່? ເປັດຫຼາຍຢູ່ຫວາ? ຕາຍເບິດເນາະ. ນ້ຳຖ້ວມ ພີ່ນ້ອງເອີຍ ບ້ານເພິ່ນ ນ້ຳຖ້ວມ. ສິບເປັນຊາວ ຈຳໄດ້. ນ້ຳຖ້ວມ ຊິງກາບູ ຊິງກາບູ. ໄປບຸນເດີ ມື້ແລງເດີ. ໄປ ຕົງໄປ ຕົງໄປ ຕົງໄປເລີຍ ຕົງໄປເລີຍ ຕົງໄປເລີຍ. ດຽວຊິພາທີ່ແຂກໄປຮູ້ຈັກນ້ອງສາວຄົນໜຶ່ງທີ່ເພິ່ນສູ້ຊີວິດຫຼາຍ. ນີ້ໆໆໆໆ ເຊ ສູ້ຊີວິດ ແລ້ວກະເປັນຄົນທີ່ ນີ້ໆໆ ຢາກຮຽນເນາະ ນ້ອງເພິ່ນກຳລັງ ບໍ່ໄດ້ເອົາລົດມາບໍ່? ເອີ ວັນນີ້ ໂຕບໍ່ໄດ້ເອົາມໍໄຊມາບໍ່? ບໍ່. ຄືບໍ່ເຂົ້າຫ້ອງຫຼັງ ຈອດ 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 ຈອ ດ ຢູ່ໜ້າບ້ານພຸ້ນ ໄປ ອໍ ແມ່ນ ໄປ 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 ໄປ. ໂອ້ ພາລູກພີ່ມາມື້ນີ້ ເຕັ້ນກ່ອນບັດໜຶ່ງ ເຕັ້ນກ່ອນບັດໜຶ່ງ. ຢູ່ໃສ ນາງລັດຢູ່ບໍ່ນີ້? ລັດດາພອນຢູ່ບໍ່? ລັດດາວັນ ລັດດາພອນຢູ່ບໍ່? ຮະ ດຽວລຸຍ ລຸຍກ່ອນ ດຽວໜ້ອຍກ້າຕາຍໄປກ່ອນ. ໃຜ? ນີ້ແຫຼະ. ສາວລັດເອີຍ ຢູ່ຢູ່ບໍ່? ສະບາຍດີ. ມາກ່ອນ ມາກ່ອນ ມາອະທິບາຍໃຫ້ຟັງກ່ອນ. ຊິໃດນໍ ຢູ່ໃສເດນໍ? ໄດ້ຂ່າວວ່າມື້ຄືນນີ້ໄປເຕັ້ນລຳວົງ. ຮະ? ບໍ່ໄດ້ໄປບໍ? ບໍ່ໄດ້ຕົວະຕິ? ໂອ້ ເພ ເພ ນ້ອງລັດ ຂ້າມຫົວຂ້າມຫາງໄປເລີຍ ວຸ່ນວາຍ. ສະບາຍດີ. ສະບາຍດີ. ເປັນແນວໃດໄປຮຽນ? ໂອເຄຢູ່ບໍ່? ຜ່ານຢູ່ບໍ່? ຜ່ານບໍ່? ຜ່ານແລ້ວ ຍັງ ມຊ ຍັງບໍ່ ຜົນຍັງບໍ່ອອກ. ເອີ ໄປເສັງທັງ ມຂ ແລະກັບ ມຊ ທັງ ມຊ. ມຂ ນີ້ເມຍເຂົາ ມຊ ນີ້ເມຍເຊົ່າ ຢາກຜ່ານໂຕໃດ? ນ້ອງລັດດາພອນ ລັດສະພອນ ລັດດາພອນ ນ້ອງສາວ ນີ້ເລີຍ ແມ່ນບໍ່? ແມ່ນ. ເຫັນ ເປັນອະໄລ ເຫັນຄລິບຕອນຂີ່ລົດ ຂຶ້ນລົດໂດຍສານ ຜູ້ບ່າວບໍ່ທັກບໍ່ຫຍັງເລີຍບໍ່ຢູ່ພຸ້ນນະ? ຢູ່ພຸ້ນທັກຢູ່. ທັກຢູ່ບໍ່? ທັກຕອນໄປເຮັດວຽກຢູ່ທ່າແຂກ. ແລ້ວຕອນໄປເຮັດວຽກຢູ່ທ່າແຂກ ເຂົາວ່າຈັ່ງໃດ? ເຂົາວ່າ FC ເດີ. FC ເດີ. ເອີ ເພາະວ່າອັນ ຖ່າຍລົງຕອນນັ້ນກໍ ໂອ້ ຄົນແຊຫຼາຍຢູ່ ຄົນເບິ່ງຫຼາຍຢູ່ເດ້ເນາະ. ແມ່ນ. ຕອນຂຶ້ນລົດໄປຮຽນເນາະ ນັກລ່າປະລິນຍາ ພີ່ນ້ອງເອີຍ. ເອີ ເອົາ ຈັ່ງໃດກໍຂໍໃຫ້ປະສົບຜົນສຳເລັດເນາະ. ມື້ແລງໄປບຸນບ້ານເຮົາ. ໄປ. ເອີ ເຕັ້ນໃຫ້ອ້າຍເບິ່ງເດີ. ເຕັ້ນກ່ອນບັດໜຶ່ງ ເຕັ້ນກ່ອນບັດໜຶ່ງເດີ. ໂອເຄ. ເກືອໝູເກືອໄກ່ເກືອເປັດແລ້ວບໍ່? ນ້ອງເກືອແລ້ວ ນ້ອງສາວເກືອແລ້ວ. ແລ້ວນ້ອງສາວເກືອແລ້ວ ລ້າງຖ້ວຍລ້າງບ່ວງ ໜຶ້ງເຂົ້າໜຶ້ງປາແລ້ວບໍ່? ແມ່ນ ແລ້ວໝົດແລ້ວ. ໂອ້ ແລ້ວໝົດແລ້ວເນາະ. ເອົ້າ ໂອເຄ ນີ້ຄືລັດສະພອນ. ເລີຍ ກິນເລີຍ. ນ້ອງຫຍັງ? ນ້ອງທິບ ນ້ອງທິບ. ໂອ້ຍ ຈື່ຊື່. ເອົາ ແນະນຳຕົວໃໝ່ ແນະນຳຕົວໃໝ່. ສະບາຍດີ ນ້ອງຊື່ນາງທິບ. ນາງທິບ ສາວບ້ານໃດ? ສາວບ້ານນາຕານ. ບ້ານນາຕານ ເມືອງນາກາຍ ນາກາຍ ແຂວງຄຳມ່ວນ ແຂວງຄຳມ່ວນ. ຫາກະລ້າງຖ້ວຍແລ້ວເດ້ນີ້ນ້ອງນີ້. ຫາເຮັດວຽກແລ້ວ ຫາກັນແລ້ວ ວຽກງານແລ້ວເນາະ. ແມ່ນ. ກຽມຊິໄປວັດບໍ່ນີ້ລະ? ໄປກໍໄປເຕັ້ນ. ບໍ່ແມ່ນວ່າໄປທຳບຸນທຳທານຕິ? ແຫ່ແລ້ວລະເດ້ ແຫ່ກອງບຸນແລ້ວລະ. ແຫ່ກອງບຸນ ບໍ່ແມ່ນ ແລ້ວລະ. ໂອ້ ຍັງແຫ່ຕົ້ນອີກແມ່ນບໍ່? ແມ່ນ. ເອີ ງານຕົ້ນ ງານຕົ້ນ ມື້ແລງງານຕົ້ນ ມື້ແລງ ງານຕົ້ນຕ່າງຫາກອີກ. ງານຕູ້ພ້ອມ. ງານຕູ້ພ້ອມບໍ່? ເປັນຈັ່ງໃດ? ອັນພວກອ້າຍມາແບບຊີ້ນີ້ເປັນຈັ່ງໃດ? ມໍໃດກໍ ມ.4 ບໍ່? ມ.5. ມ.5 ປີນີ້. ໂອ້ ມ.5 ແລ້ວຫວາ. ໂອ້ ຮຽນ ມ.5 ປີນີ້. ອັນນີ້ເພິ່ນເປັນນ້ອງສາວຂອງນ້ອງລັດ ລັດສະພອນ. ນ້ອງລັດນະຈົບແລ້ວ ມ.7 ເພິ່ນຊິໄປຮຽນຕໍ່ແລ້ວ ນ້ອງລັດ ຍັງແຕ່ນ້ອງທິບ. ແມ່ນ ກະວ່າຊິຈົບຢູ່ບໍ່ ມ.7 ນີ້? ຈົບຫັ້ນແຫຼະ ເອື້ອຍຈົບ ນ້ອງກໍຈົບນຳແຫຼະ. ເອີ ຕ້ອງຕາມຫຼັງກັນໄປ. ເອີ ດີແລ້ວທີ່ວ່ານ້ອງມີຈິດໃຈຢາກຮ່ຳຮຽນ. ໜ້າຕາຄືກັນນະ ໜ້າຕາກັບເອື້ອຍນີ້ຄືກັນຫຼາຍ. ຄື ຄົນນີ້ນ້ອງບໍ່ ອ້າຍ? ຄືນ້ອງ ປີໜ້າ ນ້ອງບໍ່ ອ້າຍວ່າຊັ້ນ. ນ້ອງຊິບໍ່ອ້າຍຫຍັງ? ບໍ່ ຖາມອ້າຍວ່າ ອັນນີ້ນ້ອງຂອງລາວບໍ່ອ້າຍ? ເອີ ຕ້ອງເວົ້າໃຫ້ຈົບເດ້. ອັນນີ້ນ້ອງຫຼືອ້າຍວ່າ ເນາະ. ເອີ ນ້ອງຂອງລາວບໍ່ອ້າຍວ່າ. ໂອ້ ແຕ່ລະມື້ເຮັດວຽກຊ່ອຍພໍ່ແມ່ຢູ່ເນາະ. ແມ່ນ. ສ່ວນຫຼັກໆແລ້ວເຮັດຫຍັງຢູ່ເຮືອນ? ກະໜຶ້ງເຂົ້າ ເກືອເປັດເກືອໝູ ແລ້ວກະປັ້ນເຮືອນຊານ. ບັດນີ້ກັບເອື້ອຍເດ ກັບເອື້ອຍເດ ແບ່ງກັນຈັ່ງໃດ? ແບ່ງຄືແບບເຮົາໜຶ້ງເຂົ້າໃຫ້ເອື້ອຍເຝົ້າຫັ້ນນະ ແລ້ວເຮົາກໍປັ້ນເຮືອນຊານ. ຄ້າງຮວດເຂົ້າແລ້ວໃຫ້ເອື້ອຍເຝົ້າ. ແມ່ນ. ເອີ ເອື້ອຍເຝົ້າແລ້ວຮຽບຮ້ອຍ ເຈົ້າໄປເຮັດວຽກອື່ນມາແລ້ວ ເຈົ້າກໍມາຊ່ວຍຄືເກົ່າ. ແມ່ນ. ມາຊ່ວຍເຂົ້າຄືເກົ່າ ຄືເອື້ອຍນີ້ເບິ່ງຊື່ໆ. ເອີ ເບິ່ງຊື່ໆ ລາວບໍ່ໄດ້ເຮັດຫຍັງຫຼາຍ ເດີ ສົມພໍລາວຈັ່ງ ນິ້ວມືລາວຈັ່ງງາມເນາະ. ເອີ ເອົາ ເກືອແລ້ວລະບໍ່ ໝູເຫັດເປັດໄກ່? ໂດຍ ເກືອແລ້ວ. ສ່ວນຫຼາຍກໍຕອນແລງໆ ກໍຊິປະມານ 5 ໂມງເນາະ 5 ໂມງ 5 ໂມງ. ປະມານ 5 ໂມງກໍເກືອແລ້ວ. 5 ໂມງກໍເກືອເນາະ ບໍ່ຊັ້ນມັນຊິຫາຍເຮົາໄດ໋ເນາະ ແມ່ນບໍ່? ມັນຮ້ອງອີກ ອີກ ອັນນີ້ບໍ່? ໂດຍ. ເອີ ມັນບໍ່ແມ່ນບໍ່ ມັນຮ້ອງແມ່ ບໍ່ແມ່ນ. ເອີ ເຂົາຮ້ອງໂຕຫຍັງ ຮ້ອງແບບນີ້ ໂຕນົກເນາະ. ຢ່າຊີ້ໃສ່ເຮົາແມ່ ໂຕນີ້ນີ້. ເອີ ໂຕ ບໍ່ ໂຕຮ້ອງຫັ້ນນະ. ເອົາຜິດກັນຊະ ເຮົາຖ່າຍຜູ້ດຽວ. ເອີ ເຮົາຜິດກັນຊະບໍ່ ຄັນເວົ້າແນວນີ້ ເຮົາຜິດກັນຊະ. ເປົ້າໝາຍໃນຊີວິດຂອງເຮົາ ເຮົາຢາກໄປຮຽນຫຍັງ? ຢາກໄປຮຽນແພດ. ຢາກໄປຮຽນແພດ. ແມ່ນ. ຄະແລັດໄປຮຽນໝໍ. ຮຽນແພດຫັ້ນແຫຼະ. ຮຽນແພດເນາະ ຮຽນແພດ. ຢາກໄປຮຽນຢູ່ໃສ? ຮຽນຢູ່ທ່າແຂກນີ້. ອໍ ຢູ່ທ່າແຂກ. ຢາກເປັນສາວແພດ. ເປັນຫຍັງຈຶ່ງຢາກຮຽນແພດ? ກໍມີຫຼາຍຢ່າງເລີຍ. ມີຫຼາຍຢ່າງ. ແມ່ນ ຢາກຊ່ວຍເຫຼືອປະຊາຊົນ. ຢາກຊ່ວຍເຫຼືອປະຊາຊົນ. ບໍ່ມີເງິນເດືອນກໍເຮັດບໍ່? ເຮັດ. ໂອ້ ເຮັດເບິດ. ໂອ້ ຄະແນນໄດ້ເປັນແພດເນາະ. ແມ່ນ. ຈິດອາສາ. ກະຢາກເປັນແພດປະເພດໃດ? ປະເພດທົ່ວໄປກໍໄດ້. ທົ່ວໄປກໍໄດ້ ຂໍພຽງແຕ່ໄດ້ສັກ ແມ່ນບໍ່? ໂດຍ. ສັກຢາແມ່ນບໍ່? ມັກບໍ່ສັກຢາ? ຢ້ານບໍ່ເຂັມ? ມັກຢູ່ ກໍທຳມະດາ. ທຳມະດາເນາະ. ແມ່ນ ຢ້ານແດ່ບໍ່ຢ້ານແດ່. ຢ້ານແດ່ບໍ່ຢ້ານແດ່. ແຕ່ເວລາເຮົາໄປຜ່ານສະໝໍລະພູມນັ້ນມາແລ້ວກະ ມັນໜ້າຈະຊິນ. ແມ່ນ ຄັນເຮົາໄດ້ຮຽນກໍຊິນແຫຼະ. ແມ່ນໆ. ເອົາ ຈັ່ງໃດກໍຝາກຕິດຕາມທັງສອງເອື້ອຍນ້ອງນຳເນາະ ທັງນ້ອງລັດສະພອນ ແລ້ວກໍນ້ອງ ທິບພະສອນ ທິບພະສອນ ລັດສະພອນ ທິບພະສອນ ຄອນສະຫວັນ ພັນມະຫາ ປາລະມີ. ເອີ ອ້າຍນ້ອງເພິ່ນກໍຊິປະມານ ມີສາມຄົນ. ບໍ່ ທີ່ເວົ້າມານີ້ຄືມັນຫຼາຍໂພດເນາະ. ແມ່ນ. ເອີ ເອີ ເກັ່ງໆ. ໂອ້ ເອີ ໂອ້ຍ ມາກິນອັນນີ້ກັບນ້ອງກ່ອນ. ອ່ະ ຍັງໄງນະ? ເອີ ແປັບໜຶ່ງ. ໂອ້ຍ ຍັງຟືນຍັງໄຟ ໜ້າແຫຼະໜ້າດຳເລີຍ. ໂອ້ຍ ມາກິນເຂົ້າຕົ້ມຜັດນຳຜູ້ສາວລາວ ເຂົ້າຕົ້ມຜັດ ຂະໜົມອັນນີ້ ຂະໜົມອັນນີ້ ຂະໜົມຜັດ. ບໍ່ ຂ້ອຍມັກໂຕນີ້. ມັກໂຕນີ້ ໂຕນີ້ມັນແຊບ. ໂຕນີ້ໃນຫຍັງ? ໃນຖົ່ວ. ມະພ້າວ. ພ້າວ. ມະພ້າວຈ້າ. ນີ້ໃນຖົ່ວນີ້ ຄືໃນຖົ່ວ. ນີ້ຂະໜົມແບບ ສີມືໃຜ? ນ້ອງ. ເຮີ້ຍ ນ້ອງຜູ້ນັ້ນບໍ່? ນີ້ນະ ເຮັດເອງ. ຕົວະ. ເອີ ບໍ່ເຊື່ອນະ. ແທ້ ບໍ່ແທ້. ໂອ້ຍ ໄປຢູ່ທ່າແຂກມີ FC ຖາມບໍ່ຕິ? ຫຼາຍຢູ່. ຫຼາຍຢູ່ເນາະ. ຜູ້ບ່າວຕິ FC ຜູ້ບ່າວຕິ? ຜົວເຂົາ. ໂອ້ ພີ່ນ້ອງ ໄປສອບກໍສອບ ມຂ. ຜູ້ມາທັກກັບຜົວເຂົາ ເຂົາທັກວ່າຈັ່ງໃດ? FC ຊື່ໆນີ້ ແບບເຂົາວ່າເຂົາເຄີຍເຫັນນຳເຟສ ອ້າຍເດືອນຄຳ. ເຂົາ ໃຫ້ FC ນ້ອງເດີ. ເຂົາໃຫ້ທິບຢູ່ບໍ່? ເຂົາຢູ່. ໃຫ້ຢູ່ບໍ່? ໃຫ້ຫຼາຍຢູ່ບໍ່? ຮອດບໍ່ 1,000 ບາດ? ບໍ່ຮອດ ປະມານແສນສອງແສນ. ແສນສອງແສນ. ເອີ ກະຄັນຫຼາຍຄົນເນາະ ມັນກະໄດ້ຫຼາຍຢູ່ໃດ໋. ເຮັດຢູ່ຮ້ານອາຫານບໍ່? ຮ້ານອາຫານລະບຽງໂຂງ. ໄປເຮັດ 15 ມື້ ແລ້ວກໍມາ ຈັກໜ້ອຍຊິໄປອີກ ແລ້ວບຸນຊິໄປອີກ. ລະບຽງຂອງເນາະ ຈື່ໄວ້ເດີພີ່ແຂກ. ຢູ່ໃສ? ຢູ່ໃສ? ລະບຽງຂອງ. ຢູ່ໃສ? ບ້ານຈອມແຈ້ງ ໄປຮ້ານຕົ້ນເດືອ. ຮ້ານຕົ້ນເດືອພຸ້ນນະ ໄປບ່ອນອັນເສົາໄຟໃຫຍ່ຫັ້ນນະ. ຢູ່ຄູນຄຳບໍ່? ທ່າແຂກນີ້ນະ. ຈອມແຈ້ງ ທ່າແຂກ ບ້ານຈອມແຈ້ງ ທ່າແຂກ. ໄປເສົາໄຟໃຫຍ່ບ່ອນອັນຮ້ານເຂົ້າປຽກໄກ່ເດ້. ປຽກໄກ່. ຮ້ານເຂົ້າປຽກໄກ່ເຈ້ຫຍັງອັນ ແລ້ວລ້ຽວຂວາ ແລ້ວລ້ຽວຊ້າຍເນາະ ບ່ອນເສົາໄຟໃຫຍ່ ແລ້ວລ້ຽວຊ້າຍ ປ້າ ຈົນຢາກສຸດ. ຊື່ວ່າຮ້ານ ລະບຽງຂອງ. ລະບຽງຂອງ ຮູ້ຈັກຢູ່. ຮູ້ຈັກບໍ່? ນ້ອງຈະໄປເຮັດຢູ່ຫັ້ນ ບໍ່ ຮູ້ຈັກ ກໍ ຄົນໄທໄປຫຼາຍ ຖາມວ່າລະບຽງຂອງກໍຮູ້ຈັກເບິດແລ້ວລະ ແຖວນັ້ນນະ ຄົນໄທໄປຫຼາຍເດ້ ບໍ່ ໄປເທື່ອໜ້າ ຄັນອັນ FC ເວົ້າແລ້ວ ຄັນ FC ອ້າຍຕຽງຄຳແຫຼະ ໃຫ້ທິບນ້ອງເດີພີ່ນ້ອງ ຄັນຜູ້ໃດໄປເຫັນນ້ອງຢູ່ລະບຽງຂອງ ໃຫ້ສ່ວນລົດນ້ອງຊະ ໃຫ້ສ່ວນລົດ 5% ໃຫ້ທິບນ້ອງຈັກ 1000 ບາດ 2000 ບາດ ກິນອີ່ມເລີຍຊະເນາະ ມື້ແລງເຂົາຈະບໍ່ສິ້ນເປືອງ ໃຫ້ທິບນ້ອງແດ່ເດີ ອັນນີ້ແມ່ນຫຍັງອັນນີ້? ເຂົ້າຕົ້ມຜັດ ລະບຽງຂອງ ອໍ ເຂົ້າຕົ້ມຜັດ ລະບຽງຂອງ ດຽວຊິໄປອຸດໜູນ ຕົວນີ້ກໍແຊບ ເປັນນຳເຮົາຫິວບໍ່? ເປັນນຳເຮົາຫິວບໍ່? ບໍ່ໄດ້ຫິວປານໃດດອກ ຕ້ອງມາກິນຂອງເພິ່ນລະ ມາກິນບຸນ ພໍດີເລີຍມາກິນບຸນ ກິນບຸນນຳມັນເນາະ ມື້ອື່ນກິນເຂົ້າສາກຕໍ່ ຮະ? ມື້ອື່ນກິນເຂົ້າສາກຕໍ່ ມື້ອື່ນຊິມາໃສ່ບາດເດ້ ມື້ອື່ນໃສ່ບາດ ມື້ອື່ນ ມື້ອື່ນມາ ມື້ອື່ນ ມື້ໃດກໍຕ້ອງມາ ຄົນຫຼາຍເດ້ ຕຽມໃຫ້ໜ່ອຍເດີ ຕຽມຂັນໃສ່ບາດໃຫ້ໜ່ອຍ ຈັກຄົນ? ບໍ່ຕ້ອງ ບໍ່ຕ້ອງ ບໍ່ຕ້ອງຫຼາຍ ມາຕຽມແລ້ວ ຕຽມເຂົ້າຕົ້ມມາໃສ່ແລ້ວ ອໍ ເຂົ້າຕົ້ມ ໂອເຄ ເຮົາມາຫາຢູ່ນີ້ກໍໄດ້ ຈັ່ງນັ້ນ ຊິຕຽມຂັນໄວ້ ສອງຂັນເນາະ ສອງຂັນ ສອງຂັນ ໂອເຄ ຈັ່ງໃດກໍຝາກແດ່ພີ່ນ້ອງ ນີ້ກໍຄືສາວລາວຄົນໜຶ່ງທີ່ບ່າວຕຽງຄຳມາຕິດຕາມຊີວິດຂອງນ້ອງ ຕອນທີ່ບ່າວຕຽງຄຳມາເທື່ອກ່ອນ ຕອນນັ້ນນ້ອງຕຽມໄປເສັງເນາະ ໄປເສັງເຂົ້າ ມຂ. ບ່າວຕຽງຄຳກໍເລີຍໄປ ມະຫາໄລຂອນແກ່ນບໍ່? ແລ້ວກໍສົ່ງນ້ອງຂຶ້ນລົດ ມຂ ນີ້ມະຫາໄລຂອນແກ່ນ ສະຫວັນນະເຂດ ສະຫວັນນະເຂດ ໂອ້ ມະຫາໄລສະຫວັນນະເຂດ ມຂ ມຂ ເມຍເຂົາ ເມຍເຂົາ ມຂ ມຊ ມຂ ຢູ່ໄທກໍມີໄດ໋ ມີ ຮູ້ເມຍເຊົາບໍ່? ຮະ? ມຊ ເມຍເຊົາ ມຊ ກັບມະຫາໄລຊຽງໃໝ່ ມຂ ກັບມະຫາໄລຂອນແກ່ນ ມຊ ມະຫາໄລ ຄັນນ້ອງເຂົາຢາກໄປຮຽນຢູ່ໄທເດ ຈັ່ງໃດ? ໄດ້ບໍ່? ໄດ້ ຖາມ FC ເດີ ຜູ້ໃດຕິດຕໍ່ໃຫ້ໄປຮຽນໄດ້ ຮຽນລາມຄຳແຫງກໍໄດ້ ພີ່ນ້ອງ ຜູ້ໃດສົ່ງຮຽນຈົບນີ້ ເພິ່ນຊິບໍ່ປະບໍ່ຖິ້ມ ຈົນກວ່າເພິ່ນໄດ້ເຮັດວຽກແລ້ວ ມາເປັນເຂີຍສູ່ພີ້ໄດ້ເລີຍເນາະ ແມ່ນ ຮຽນຢູ່ໄທເນາະ ຮຽນຢູ່ໄທກໍໄດ້ເນາະ ຕິດຕໍ່ຕຽງຄຳແຫຼະ ຄ່າເທີມກໍບໍ່ໄດ້ແພງ ບໍ່ແມ່ນພໍຊື້ ບໍ່ໄດ້ແພງທັງຫຼາຍ ບໍ່ແມ່ນພໍຊື້ເດີ ຮຽນເສັດກໍເຮັດງານໃນໄທກໍໄດ້ສະບາຍ ສະບາຍ ວຸດປະລິນຍາຕີໄທ ເຮັດໃນສະຕາດ 15,000 1500 ບາດ ເອົາມາຮຽງກັນໝົດສອງພີ່ນ້ອງ ນ້ອງທິບ ມາຮຽງກັບເອື້ອຍໜ້ອຍໜຶ່ງເດີ ນ້ອງກໍໜ້າຮັກ ນ້ອງກໍໜ້າຮັກ ຮຽນຈົບແລ້ວບໍ່? ມ.5 ມ.5 ລະ? ມ.5 ດຽວໃຫ້ເບິ່ງວ່າສອງເອື້ອຍນ້ອງນີ້ໜ້າຕາຄ້າຍຄືກັນ ແຕ່ສິ່ງທີ່ຕ່າງກັນກໍຄືດັງ ແມ່ນບໍ່? ດັງເປັນຫຍັງ? ດັງ ຈະເອົາມາທຳໄມເຍອະແຍະ ດັງອະ ເອົາໄວ້ແຄ່ຫາຍໃຈກໍພໍ. ອັນນີ້ນ້ອງ ແນະນຳຕົວ ອັນນີ້ນ້ອງ ນ້ອງເມື່ອກີ້ຍັງບໍ່ໄດ້ຖາມ ນາງຫຍັງ? ຊື່ຫຍັງ? ຊື່ທິບພະສອນ ທິບພະສອນ ໂດຍ ທິບພະສອນ ແມ່ນ ນາມສະກຸນຫຍັງ? ແສນບຸນໂຮມ ແສງບຸນໂຮມ ແສນ ແສນບຸນໂຮມ ໂອ້ ແສນບຸນໂຮມ ໃກ້ຈະຈົບແລ້ວເນາະ ມ.7 ເນາະ ແຕ່ໃຫ້ເອື້ອຍໄປຮຽນມະຫາໄລກ່ອນເນາະ ສອງເອື້ອຍນ້ອງຢູ່ນຳກັນ ມື້ນີ້ໄປເຕັ້ນເດີ ຕຶມໆໆໆ ເຕັ້ນເປັນແຕ່ໝໍລຳເພິ່ນວ່ານະ ເຕັ້ນເປັນໝໍລຳ ເປັນແຕ່ໝໍລຳ ເອົາ ຊິເບິ່ງ ຊິຖ້າເບິ່ງເດີ ໝໍລຳຊິງອີກ ໝໍລຳບໍ່ແມ່ນໝໍລຳຫຼາເດ້ ໝໍລຳທຳມະດາ ຊິງພ້ອມ ຍົກລໍ້ພ້ອມ ເອົາ ໜ້າຮັກ ພໍ່ເປັນເຈົ້າຂອງວົງເນາະ ບໍ່? ໂອ້ ລູກສາວ ເອົາ ໂອເຄ ລູກສາວເຈົ້າຂອງວົງດົນຕີກໍຕ້ອງເຕັ້ນເປັນລຳເປັນ ດຽວນີ້ບໍ່ແມ່ນວ່າເຕັ້ນກິນລຳກິນລະຊິ ເຕັ້ນເປັນລຳເປັນ ເຕັ້ນເປັນລຳເປັນ ເຕັ້ນເກັ່ງລຳເກັ່ງນີ້ເນາະ ລວຍ ລວຍໄດ໋. ເອົາ ນ້ອງໆທັງສອງນະ ກໍໄດ້ມາເຫັນຕົວຈິງແລ້ວນະຮະ ເຮົາກໍເຫັນແຕ່ໃນຈໍນະ ຕອນນີ້ຕົວຈິງໜ້າຮັກນະ ຕົວຈິງໜ້າຮັກນະ ໜ້າຮັກບໍ່ເຈົ້າວະ? ຕິງຄຳວ່າໜ້າຮັກ ໜ້າຮັກກໍຕ້ອງໜ້າຮັກສິ ເອີ ໂອ້ ຊ້າງເຜືອກ ຜູ້ໃດເຂົ້າກ້ອງຕຽງຄຳນະຕ້ອງໜ້າຮັກທຸກຄົນ ຊ້າງເຜືອກໃນປ່າໃຫຍ່ນະ ໜ້າຮັກທຸກຄົນເດ້ ຖ້າຜ່ານກ້ອງຕຽງຄຳນີ້ ບອກເລີຍວ່າ ໂອ້ຍ ຮ້ອນ ມີແຕ່ຄົນໜ້າຕາດີໆເນາະ ເບິ່ງນ້ອງລາຊະພອນຕ້ອງເບິ່ງທາງຂ້າງ ຮ້ອນ ດັງບໍ່? ເອີ ຜູ້ບ່າວກໍທວງຢູ່ບໍ່? ທວງດັງ ຫຼາຍຄົນທວງ ຫຼາຍຄົນທວງຢູ່ເນາະ ທວງຫຍັງ? ເອີ ດັງໂມ ດັງໂມຄືໜຸ່ມໄທເລີຍ ເຫັນບໍ່ນີ້? ໄປເສີບບໍ່? ຄືກັນເລີຍ ເຫັນບໍ່? ດັງໂມຄືກັນ ໂມເນາະ ຝຣັ່ງດັງໂມ ຝຣັ່ງດັງໂມ ລູກສອດ ສວຍມາກ.